ດ່ວນພີ່ນ້ອງ ດ່ວນ ດ່ວນພີ່ນ້ອງ ແຈ້ງການຈາກກະຊວງໂຍທາທິການ ແລະ ຂົນສົ່ງ ເຖິງປະທານຄະນະກຳມະການປົກຄອງນະຄອນຫຼວງ ບັນດາແຂວງໃນຂອບເຂດທົ່ວປະເທດພີ່ນ້ອງ ເລື່ອງແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ ມາດຕະຖານເຕັກນິກລົດ ແລະ ຄຸນສົມບັດຂອງນັກຂັບຂີ່ລົດໂດຍສານທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດ ໃຫ້ສຳເລັດພາຍໃນປີ 2026 ພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນພີ່ນ້ອງ ພົບກັບບ່າວລອນຈາກຊ່ອງ Island Boy ພີ່ນ້ອງ. ມື້ນີ້ບ່າວລອນມີເລື່ອງຊິມາເວົ້າເນາະ ກ່ຽວກັບປະເດັນເລື່ອງອຸບັດຕິເຫດທາງທ້ອງຖະໜົນເນາະພີ່ນ້ອງເນາະ. ອຸບັດຕິເຫດທີ່ເກີດຂຶ້ນກໍຄືລົດມີເນາະພີ່ນ້ອງເນາະ ລົດມີປີ້ນຢູ່ແຂວງບໍລິຄຳໄຊເນາະພີ່ນ້ອງເນາະ ຢູ່ແຂວງບໍລິຄຳໄຊ ໃນວັນທີ 22 ເດືອນ 4 ເນາະ ເດືອນເມສາ 2026 ທີ່ຜ່ານມານີ້ເນາະພີ່ນ້ອງ ໃນເວລາ 4 ໂມງ 40 ນາທີເນາະ. ຊຶ່ງເຫດການດັ່ງກ່າວມັນເຮັດໃຫ້ມີຜົນກະທົບຢ່າງຫຼວງຫຼາຍເນາະ ກໍຄືເຮັດໃຫ້ຄົນຕຸຍໄປແປດຄົນພີ່ນ້ອງ ແລະ ກໍບາດເຈັບອີກ 35 ຄົນພີ່ນ້ອງ. ຫຼັງທີ່ພີ່ນ້ອງໄດ້ເຫັນຂ່າວໆນຳກັນແຫຼະເນາະ ກ່ຽວກັບເຫດການດັ່ງກ່າວນະພີ່ນ້ອງ. ແລ້ວປະເດັນດັ່ງກ່າວນີ້ມັນກໍເປັນກະແສຮ້ອນແຮງເນາະພີ່ນ້ອງເນາະ ເປັນກະແສຮ້ອນແຮງ ທັງຝ່າຍຜູ້ໃຊ້ບໍລິການ ກໍຄືຜູ້ໂດຍສານ ແລະ ກັບຝ່າຍລົດໂດຍສານເນາະ ຫຼືວ່າຝ່າຍຜູ້ຂັບຂີ່ນະພີ່ນ້ອງ ຜູ້ຂັບຂີ່ນະພີ່ນ້ອງ ຫຼືວ່າບໍລິສັດຕ່າງໆນະພີ່ນ້ອງ. ຝ່າຍບໍລິສັດນີ້ກໍອອກມາປົກປ້ອງເນາະ ອອກມາປົກປ້ອງອາຊີບຂອງຕົນເອງເນາະ ຫຼືວ່າໜ້າທີ່ວຽກງານຂອງຕົນເອງເນາະ ກໍຖືວ່າເຂົາເຈົ້າເປັນນັກຂັບຂີ່ເນາະ ສາຍອາຊີບດຽວກັນ ເຂົາກໍປົກປ້ອງໃນແງ່ມຸມຂອງເຂົານະພີ່ນ້ອງ ກໍບໍ່ວ່າກັນເນາະພີ່ນ້ອງເນາະ. ແລະ ຝ່າຍຜູ້ບໍລິການເນາະ ກໍຄືຝ່າຍຜູ້ໂດຍສານເນາະ ທີ່ໃຊ້ບໍລິການນີ້ນະພີ່ນ້ອງ ກະມີແນວຄິດ ຫຼືວ່າມຸມມອງໄປອີກແບບໜຶ່ງເນາະພີ່ນ້ອງເນາະ. ບາດນີ້ຝ່າຍອັນຜູ້ຂັບຂີ່ເນາະ ຝ່າຍຜູ້ຂັບຂີ່ ຫຼືວ່າຜູ້ໂດຍສານ ຝ່າຍຜູ້ຂັບຂີ່ ຫຼືວ່າເປັນບໍລິສັດຕ່າງໆ ຫຼືວ່າເປັນຜູ້ໂຊເຟີລົດນີ້ນະພີ່ນ້ອງ ເຂົາເຈົ້າກໍອອກມາປົກປ້ອງອາຊີບດຽວກັນເນາະ ຫຼືວ່າເຂົາເວົ້າໃນເຫດຜົນຂອງເຂົານະພີ່ນ້ອງ. ເຂົາເວົ້າວ່າໃນຊ່ວງປີໃໝ່ແລ້ວເນາະ ຕ່າງຄົນຕ່າງຢາກກັບເນາະ ໄປເຮັດວຽກເຮັດງານ ລີບເລັ່ງເນາະ ແລ້ວກໍມາໃນຊ່ວງນີ້ກໍມາຂຶ້ນລົດພ້ອມກັນຫັ້ນແຫຼະພີ່ນ້ອງເອີຍ. ຖືວ່າມາໃຊ້ບໍລິການນີ້ຫຼາຍເນາະ ຄັນຊັ້ນແລ້ວກໍ ມັນກໍເປັນໂຊກລາບຂອງຜູ້ທີ່ວ່າບໍລິສັດຫັ້ນແຫຼະ ເປັນໂຊກລາບຂອງຜູ້ບໍລິສັດ ຫຼືວ່າຜູ້ຂັບຂີ່ ຫຼືວ່າເປັນໂຊກລາບຂອງຜູ້ຂັບລົດຫັ້ນແຫຼະເນາະພີ່ນ້ອງເນາະ ຊິໄດ້ກຳໄລໃນຕອນນີ້ແຫຼະວ່າຊັ້ນສາ ກໍສວຍໃຊ້ໂອກາດດັ່ງກ່າວນີ້ເນາະ. ແຕ່ວ່າທີ່ຜ່ານມາອາດຊິບໍ່ໄດ້ລູກຄ້າຫຼາຍປານໃດເນາະ ຄ່າໃຊ້ຈ່າຍກໍອາດຊິຫຼາຍແດ່ ລົບໆຕົບຕາວ ຄ່ານັ້ນຄ່ານີ້ກໍອາດຊິບໍ່ເຫຼືອຫຼາຍປານໃດ ກໍຊິໄດ້ຢູ່ ຫາກແຕ່ບໍ່ຫຼາຍ. ອັນນີ້ກໍເຂົ້າໃຈຢູ່ ເພາະວ່າເຮັດທຸລະກິດອັນໃດກໍຕ້ອງການຜົນກຳໄລເນາະພີ່ນ້ອງເນາະ. ແຕ່ອັນນີ້ກໍໃນມຸມມອງຂອງບ່າວລອນກໍເວົ້າຢູ່ໃນກາງໆເນາະ ເປັນກາງໆເດີພີ່ນ້ອງເດີ ບໍ່ເຂົ້າຂ້າງໃຜ ແຕ່ວ່າເວົ້າໃນບົນພື້ນຖານຄວາມເປັນຈິງເນາະພີ່ນ້ອງເນາະ. ກໍຖືວ່າປີໃໝ່ແລ້ວກໍມີຜູ້ໂດຍສານມາໃຊ້ບໍລິການຫຼາຍແຫຼະພີ່ນ້ອງ. ຄັນໃຊ້ບໍລິການຫຼາຍແລ້ວກໍຖືວ່າເປັນລາບຫັ້ນແຫຼະ ເປັນລາບທີ່ວ່າຊ່ວງນີ້ມັນຊິໄດ້ຄົນຫຼາຍເນາະພີ່ນ້ອງເນາະ. ຕາມນິໄສຂອງລົດໂດຍສານແຫຼະ ກໍເຫັນຄົນຫຼາຍກໍແຮ່ງຢາກໄດ້ຫຼາຍແຫຼະພີ່ນ້ອງເອີຍ. ເຕັມບ່ອນນັ່ງບ່ອນເຊົາແລ້ວກໍຍັງອັດກັນຂຶ້ນແຫຼະພີ່ນ້ອງເອີຍ. ບາດນີ້ຜູ້ໂດຍສານນີ້ ຜູ້ໃຊ້ບໍລິການ ຜູ້ເປັນຜູ້ໂດຍສານນີ້ກໍ ມັນບໍ່ມີທາງເລືອກ ຈຳເປັນກໍຕ້ອງໄດ້ຂຶ້ນ. ບາງເທື່ອຟ້າຟັງນີ້ກໍຕ້ອງໄດ້ຂຶ້ນນະພີ່ນ້ອງ. ກໍອົດສາໃຈ ອົດສາສູ້ໄປພີ່ນ້ອງເອີຍ. ຮ້ອນອົບເອົ້າ ທຸກທໍລະມານປານໃດກໍອົດສາໄປພີ່ນ້ອງ ອົດສາໄປ. ບາງເທື່ອກໍ ບາງຄົນກໍບໍ່ເຂົ້າໃຈເນາະ ຈອງປີ້ໄວ້ ຊື້ປີ້ໄວ້ ແລ້ວຄິດວ່າຊິໄດ້ນັ່ງດີ ບ່ອນດີ ບ່ອນຈົບ ບ່ອນງາມແຫຼະ ບໍ່ອຶດອັດແຫຼະເນາະ ຍ່າງໄປຫ້ອງນ້ຳຫ້ອງໃນ ຫຼືວ່າອາກາດປອດໂປ່ງ ໂລ່ງອົກໂລ່ງໃຈນະພີ່ນ້ອງ. ແຕ່ບໍ່ຄາດຄິດວ່າໂຊເຟີລົດຊິຮັບຜູ້ໂດຍສານອັດຂຶ້ນເລີຍ ບໍ່ວ່າເທົ່າໃດກໍຢ່າ. ບ່ອນຍ່າງກໍເປັນບ່ອນນັ່ງພີ່ນ້ອງ ບໍ່ຈັກອຸ້ມລູກອຸ້ມເຕົ້າ ມາລຸງຕຸງຕິງ ອຶດຕະຫຼັບຂັບຕະນອນ ວ່າຫົວມຸບຫົວບັບໄປ ພີ່ນ້ອງເອີຍ. ນັ່ງຢູ່ກໍຫງວຍຕຸງ ນອນກໍມີ ບໍ່ມີບ່ອນນອນບ່ອນຫຼັບເນາະ ພີ່ນ້ອງເນາະ. ບ່ອນນອນປົກກະຕິນອນໄດ້ສອງຄົນ ກໍນອນສາມສີ່ຄົນພຸ້ນກໍມີ ອັດກັນຂຶ້ນເລີຍພີ່ນ້ອງ. ຄິດວ່າ VIP ຊິສະບາຍ ມັນກໍບໍ່ VIP ພີ່ນ້ອງເອີຍ. ກໍຄືດັ່ງເຂົ້າໃຈ ກໍຄືດັ່ງເຫັນນຳກັນແຫຼະພີ່ນ້ອງ ຫຼາຍບ່ອນຫຼາຍທີ່ ອາດຊິເຫັນໃນຂອບເຂດທົ່ວປະເທດເນາະ ພີ່ນ້ອງເນາະ. ບັດນີ້ຝ່າຍຜູ້ຂັບຂີ່ນີ້ນະພີ່ນ້ອງ ໂຊເຟີລົດນີ້ນະ ຫຼືວ່າຝ່າຍບໍລິສັດກໍມາປົກປ້ອງກັນແຫຼະ ກໍເວົ້າວ່າໃນຊ່ວງປີໃໝ່ແລ້ວ ຫຼືວ່າໃນຊ່ວງເທດສະການຫຍັງຕ່າງໆ ຫຼັງຈາກແລ້ວວຽກແລ້ວງານ ບາງຄົນກໍຟ້າວກັບ ກັບໄປທີ່ທຳງານກໍແມ່ນ ກັບບ້ານກໍແມ່ນ ຕ່າງຄົນຕ່າງຊິໄປນະ ຕາມເສັ້ນທາງຂອງຕົນເນາະ ເພື່ອຟ້າວໄປເຮັດວຽກເຮັດງານ. ກໍລີບເລັ່ງແຫຼະພີ່ນ້ອງເອີຍ ກໍລີບເລັ່ງຫັ້ນແຫຼະ. ຄັນລີບເລັ່ງແລ້ວກໍວ່າ ອັນຜູ້ໂດຍສານນີ້ນະ ໄປສັ່ງການໃຫ້ວ່າ ຂີ່ໄວໆແດ່ ຂັບໄວໆແດ່ ຟ້າວຮອດໄວໆ ກໍເວົ້າແນວນັ້ນເນາະ ຂີ່ໄວ ຂັບໄວໆ ຟ້າວຮອດໄວໆ. ອັນນີ້ບ່າວລອນຊິມາເວົ້າໃນມຸມຂອງເປັນຄົນກາງໆເນາະ ບໍ່ຖືຂ້າງໃຜເນາະ ແຕ່ວ່າເວົ້າໃນບົນພື້ນຖານຄວາມເປັນຈິງເນາະ ຕາມມຸມມອງຂອງບ່າວລອນນີ້ເນາະ ຕາມທຳມະດາແລ້ວນີ້ ຜູ້ຂັບຂີ່ກໍຕ້ອງຜ່ານການອົບຮົມເນາະ ຜ່ານການອົບຮົມ ໄດ້ໃບຂັບຂີ່ ຫຼືເສັງເອົາໃບຂັບຂີ່ລຽບຮ້ອຍເນາະ ຫຼືໄດ້ຮ່ຳໄດ້ຮຽນ ຜ່ານການຮູ້ຈັກມາແລ້ວແຫຼະ ເພາະວ່າປະສົບປະການກໍຫຼາຍປີເນາະ ທີ່ວ່າຂັບລົດຂັບລານະພີ່ນ້ອງ ຫຼືວ່າເຮັດທຸລະກິດທາງດ້ານການຂົນສົ່ງນີ້ນະພີ່ນ້ອງ ຕ້ອງຮູ້ແຫຼະ. ຊິມີຜູ້ອື່ນມາບົງການໃຫ້ ທັງໆທີ່ເຮົາກຳພວງມາໄລ ເຮົາມີສິດໃນໜ້າທີ່ໃນການທີ່ຈະປະຄັບປະຄອງ ຖືວ່າຮັກສາຊີວິດໃນຈຳນວນ 35 ຫຼື 40 ປາຍຊີວິດນີ້ນະ ໄປຮອດເປົ້າໝາຍຢ່າງປອດໄພໄດ້. ເຈົ້າກໍຕ້ອງຄຳນຶງເຖິງ ຊິມີໃຜມາບົງການໃຫຍ່ກວ່າເຮົາ ເຮົາຕ້ອງເປັນຜູ້ຕັດສິນໃຈເອງ ຮອບຄອບເນາະ. ມັນມີກົດລະບຽບກົດໝາຍມັນເນາະ ກົດລະບຽບໃນການຂັບຂີ່ລົດຕາມທ້ອງຖະໜົນຫຼວງເນາະພີ່ນ້ອງ. ຫຼາຍຄົນກະຊິຜ່ານຈຸດນີ້ມາແຫຼະ ຕ້ອງໄດ້ໃບຂັບຂີ່ ຕ້ອງເຂົ້າໃຈໃນຈຸດໜຶ່ງແລ້ວ ແຕ່ວ່າຮູ້ແຕ່ວ່າຕ່າງພະໂລນະພີ່ນ້ອງ ຮູ້ແຕ່ຕ່າງພະໂລ ກໍຄື ຕົວຢ່າງວ່າ ແລ່ນໃນເມືອງນີ້ ຄວາມໄວສູງສຸດບໍ່ເກີນ 40 ກິໂລແມັດຕໍ່ຊົ່ວໂມງ ແລະ ເວລາເຂົ້າໃນເມືອງແລ້ວກໍຕ້ອງໄຕ່ຕາຕ່ຳ ຫ້າມໄຕ່ຕາສູງຢ່າງເດັດຂາດເນາະ ແລະ ຄວາມໄວກໍມີຈຳກັດນະພີ່ນ້ອງ. ອັນນີ້ຄືຕົວຢ່າງເນາະ. ບາດນີ້ເຈົ້າຊິໃຫ້ຜູ້ໂດຍສານມາບົງການເຈົ້າໄດ້ຈັ່ງໃດວ່າ ເຈົ້າແລ່ນໄວໆແດ່ເດີ ຊັ້ນຊີ້ ເຈົ້າກໍຕ້ອງຮູ້ສະພາບເສັ້ນທາງວ່າມັນເປັນຈັ່ງໃດ. ສົມມຸດວ່າຝົນຕົກບໍ່ ພາຍຸເຂົ້າບໍ່ຈັ່ງຊີ້ ເຈົ້າກໍຈາກເຈົ້າແລ່ນນີ້ປະມານ 100 200 ຕົວຢ່າງວ່າ ເຈົ້າກໍຕ້ອງລົດລົງ ລົດລົງ ລົດຜ່ອນຄວາມໄວລົງ ຫຼືວ່າແລ່ນຊ້າກວ່າປົກກະຕິເນາະ ເພາະວ່າເສັ້ນທາງມັນມື່ນ ຫຼືວ່າສະພາບເສັ້ນທາງນີ້ບໍ່ປົກກະຕິເນາະ ມີການຜັນແປໄປຕາມສະພາບອາກາດ ຫຼືວ່າເສັ້ນທາງມັນປຽກມື່ນຈັ່ງຊີ້ ເຈົ້າກໍຕ້ອງລະວັງເນາະ. ບໍ່ແມ່ນວ່າຜູ້ໂດຍສານຊິມາບົງການເຈົ້າໄດ້ວ່າຕ້ອງການເຈົ້າແລ່ນໄວ ເຈົ້າກໍແລ່ນໄວໄປຕາມນັ້ນ ສະແດງວ່າເຈົ້າບໍ່ໄດ້ກຳຫຼັກການໂຕເຈົ້າຮຽນມາ ຫຼືວ່າໃບຂັບຂີ່ທີ່ເຈົ້າເສັງມາ ເຈົ້າເສັງມາຊື່ໆ ເຈົ້າໄປໄລ່ມາຊື່ໆ ໂດຍທີ່ເຈົ້າບໍ່ເອົາບົດຮຽນນີ້ມາໃຊ້ບໍ່? ອັນນີ້ເຈົ້າມາເວົ້າລັກສະນະແບບນີ້ ສະແດງວ່າເຈົ້າໃຫ້ສິດຜູ້ໂດຍສານຫັ້ນໃຫຍ່ກວ່າເຈົ້າ ມາບົງການຊີວິດເຈົ້າ ທັງໆທີ່ເຈົ້າຫັ້ນເປັນຜູ້ບັງຄັບພວງມາໄລ ເປັນຜູ້ບັງຄັບພວງມາໄລ ຊ້າຫຼືໄວມັນຢູ່ໃນການຕັດສິນໃຈຂອງເຈົ້າວ່າມັນປອດໄພໄດ້ສ່ຳໃດເນາະ ພີ່ນ້ອງເນາະ. ໂດຍສະເພາະແຖວຄຳມ່ວນບໍ່ ຫຼືແຖວບໍລິຄຳໄຊນີ້ເນາະ ພີ່ນ້ອງເນາະ ລີແຕ່ວ່າໄປປີ້ນໃນບ່ອນທີ່ວ່າລາບພຽງແດ່ ຫຼືບ່ອນທີ່ບໍ່ອັນຕະລາຍໄປກວ່ານັ້ນ ປານນັ້ນກໍຍັງຕຸຍໄປແປດຄົນເດ້ພີ່ນ້ອງ. ຄັນລົງແບບບ່ອນເຫວລຶກ ບ່ອນເສັ້ນທາງທີ່ບໍ່ດີ ທຸລະກັນດານ ຍັງຊິມ້ຽນຄາບອາບສົບຍາກເດ້ພີ່ນ້ອງ ເພາະມັນຊັນ ຄົນຊິໄປມ້ຽນຄາບອາບສົບ ເອົາລົດເອົາລາງນີ້ກໍຍາກອີກພີ່ນ້ອງ. ຂະໜາດວ່າໃນທີ່ບໍ່ສູງບໍ່ຊັນ ບໍ່ທຸລະກັນດານພໍເທົ່າໃດ ກໍຍັງວ່າຕາຍແປດຄົນເນາະພີ່ນ້ອງ ຕຸຍໄປແປດຄົນນະພີ່ນ້ອງ. ບາດເຈັບ 35 ຄົນພີ່ນ້ອງ ຖືວ່າໜັກໜ່ວງໃດ ເປັນເຫດການປະສົບການ ເຫດການທີ່ວ່າເກີດຂຶ້ນມາ ເຄີຍເກີດຂຶ້ນມາ ແລະ ອາດຊິເກີດຂຶ້ນຕໍ່ໄປໜ້າ ຖ້າວ່າບໍ່ມີສະຕິນຳກັນ ແລະ ກໍບໍ່ລະມັດລະວັງ ບໍ່ມີຄວາມຮັບຜິດຊອບຕໍ່ໜ້າທີ່ນຳກັນເນາະ ພີ່ນ້ອງເນາະ. ອັນນີ້ບ່າວລອນຂໍຝາກໄວ້ເນາະ ເວົ້າສູ່ຟັງເນາະ ບ່າວລອນກໍບໍ່ຮູ້ຫຍັງຫຼາຍດອກ ແຕ່ວ່າ ເວົ້າໃນມຸມມອງບົນພື້ນຖານຄວາມເປັນຈິງນະພີ່ນ້ອງ. ຊິລາມາກະບໍ່ເປັນຫຍັງເນາະພີ່ນ້ອງເນາະ ແລະ ສະແດງຄວາມຄິດເຫັນນຳກັນເນາະ. ສະແດງຄວາມຄິດເຫັນນຳກັນມາຫຼາຍໆ ໃຕ້ຄອມເມັນເດີພີ່ນ້ອງເດີ ໃຕ້ຄອມເມັນເນາະ ວ່າມີຄວາມຄິດເຫັນແນວໃດ ຕ່າງຄົນຕ່າງແນວຄິດເນາະ ກະລອງແຊປະສົບການນຳກັນ. ນີ້ຄືຕົວຢ່າງບ່າວລອນນະ ຊິໄປສົ່ງນ້ອງເນາະ ໄປຊື້ປີ້ ອັນຂໍເວົ້າຊະ ປີ້ຢູ່ຫຼັກ 8 ໃຕ້ປາກເຊນີ້ເນາະ ພີ່ນ້ອງເນາະ. ແຕ່ກະຊິບໍ່ເວົ້າດອກວ່າບໍລິສັດອີ່ຫຍັງເນາະ ບໍ່ເວົ້າດອກວ່າບໍລິສັດອີ່ຫຍັງຫັ້ນນະ. ບາດນີ້ໄປຊື້ປີ້ແລ້ວເນາະ ບ່າວລອນກະບໍ່ຢູ່ໄກ ບໍ່ໄກຈາກຫຼັກ 8 ເນາະ ປະມານ 8 ກິໂລ 4 ກິໂລ ຫ່າງຈາກຫຼັກ 8 ເພາະວ່າເສັ້ນທາງຊິໄປບໍລິຄຳໄຊ ມັນກະຕ້ອງຜ່ານເຮືອນ ຜ່ານບ້ານບ່າວລອນຢູ່ແລ້ວເນາະ ຕົວຢ່າງວ່າ. ບາດນີ້ຈັກໂມງຂຶ້ນລົດ? ເຂົາບອກວ່າບ່າຍໂມງເນາະ ບ່າຍໂມງ. ຄັນບ່າຍໂມງແລ້ວຂ້ອຍຊິມາ ບ່າຍໂມງ. ເຈົ້າຢູ່ໃສ? ເຂົາຖາມຄືນນະ ແອດລົດນັ້ນແຫຼະ ຫຼືວ່າໂຊເຟີລົດເຂົາຖາມເນາະ ຫຼືວ່າບ່ອນເຮົາຊື້ປີ້ຫັ້ນນະພີ່ນ້ອງ. ຢູ່ອັນນີ້ນະ ຢູ່ນີ້ແຫຼະ ໃກ້ໆນີ້ແຫຼະ 4 ກິໂລໄປນີ້ເນາະ ພີ່ນ້ອງເນາະ 4 ກິໂລໄປນີ້ ຂີ່ຂຶ້ນເມືອເທິງນີ້ແຫຼະ ກະເປັນທາງຜ່ານທີ່ລົດຈະຜ່ານຢູ່ແລ້ວ ຂ້ອຍວ່າ. ເຂົາວ່າ ບໍ່ເປັນຫຍັງ ຊິແວ່ຮັບ ຊິແວ່ຮັບເອົາດອກ ບໍ່ຍາກດອກ ບໍ່ມາຄິວກະໄດ້ ເຂົາເປັນຄົນເວົ້າເອງນະ. ຄັນບອກວ່າ ມາຄິວເດີ ບ່າຍໂມງໜຶ່ງ ບໍ່ໃຫ້ກາຍ ມາກ່ອນ 15 ນາທີ ເຮົາກະໄປຮອດຄິວເນາະ ພີ່ນ້ອງເນາະ ກະຕາມນັ້ນ. ອັນນີ້ເຂົາເວົ້າວ່າ ຢືນຢູ່ແຄມທາງລັດໂລດ ດຽວຊິແວ່ເອົາດອກ ບໍ່ຍາກດອກ ເຂົາວ່າຈັ່ງຊີ້ ເຮົາກະໄວ້ວາງໃຈເນາະ ຕົວຢ່າງວ່າຂອງເຂົາເປັນຜູ້ເວົ້າເອງເນາະ ພີ່ນ້ອງ. ແຕ່ວ່າຊື້ປີ້ເຂົາກະຕັ້ງໂຕຂາຍຢູ່ນອກຫັ້ນແຫຼະ ເຂົາບໍ່ໄດ້ໄປຂາຍຢູ່ເຄົາເຕີ ຢູ່ເມືອງໃນເປັນຊ່ອງຫັ້ນນະ ພີ່ນ້ອງ ກະບໍ່ເຂົ້າໃຈຄືກັນລະບົບເຂົາເຈົ້ານະ. ບາດນີ້ເຮົາກະຊື້ແລ້ວເນາະ ເຮົາຂຶ້ນລົດຕອນກາງເວັນເດີພີ່ນ້ອງເດີ. ບາດນີ້ໄປລໍຖ້າເລີຍ ບັດລົດມາແລ້ວບໍ່ຮັບເອົາຊ້ຳພີ່ນ້ອງ ກາຍເລີຍ ຂີ່ເລີຍ ບໍ່ຮັບເອົາ ຄົນເຕັມລົດແລ້ວ ເລີຍບໍ່ສົນໃຈຊ້ຳ. ບໍ່ໄດ້ເບິ່ງແດ່ບໍ່ລ່າງທີ່ຂຽນໄວ້ປີ້ຫັ້ນນະ ເຮົາຈີກອອກໄປເຄິ່ງໜຶ່ງ ມັນກະຍັງເຄິ່ງໜຶ່ງ ແຕ່ວ່າຂວດມັນຫັ້ນນະພີ່ນ້ອງ ບໍ່ເບິ່ງວ່າ ຄົນຂຶ້ນລົດນີ້ຈັກຄົນ ຍັງອີກຈັກຄົນບໍ່ທັນມາ ມີຄົນບໍ່ທັນມາບໍ່? ເລກທີໂຕນີ້ນີ້ ເລກທີ ຕົວຢ່າງວ່າເລກທີ 15 ນີ້ ບ່ອນນັ່ງທີ 15 ນີ້ ແມ່ນວ່າ ແມ່ນໃຜ ຊື່ຈັ່ງໃດ ມາຈັ່ງໃດ ເບີໂທກະໃຫ້ໄປເດ້ ກະໂທນຳເຂົາແມ່ນແຕ່ວ່າ ລົດກຳລັງຊິອອກຈາກຫຼັກ 8 ເດີນີ້ເດີ ເວົ້າວ່າຊິຮັບເຈົ້າ ເຈົ້າອອກມາລໍຖ້າເດີ ກະຕ້ອງເວົ້າແນວນັ້ນແຕ່ວ່າ ແມ່ນແຕ່ວ່າພີ່ນ້ອງ. ເຮົາກະໂທນຳຢູ່ ບອກວ່າລົດຊິອອກແລ້ວບໍ່ນີ້ ຈັກໜ່ອຍເຂົາວ່າ ບັດມາແລ້ວບໍ່ຮັບ ເຮົາຢືນຈະເດີຢູ່ ໄປເລີຍ. ບາດແລ້ວໄປຮອດພຸ້ນພີ່ນ້ອງ ໄປຮອດໜອງຫອຍພຸ້ນ ເມືອງຊະນະສົມບູນພຸ້ນ ກາຍປາກເຊໄປແຫຼະ ບອກວ່າຫຼົງແຫຼະຫັ້ນ ຫຼົງ. ນີ້ຄຳຕອບເຂົາຫຼົງ ເພາະວ່າ ໂອ້ຍ ຂໍໂທດນຳຫຼາຍເດີ ຜູ້ໂດຍສານເດີ ນີ້ຂໍອະນຸຍາດບາດຄຳ ຢ່າວ່າຊັ້ນວ່າຊີ້ເດີ ຂໍໂທດຫຼາຍໆ ຫຼົງ ຫຼົງລືມໄປ. ຕົວຢ່າງວ່າຊີ້ຊະ ໃຫ້ມີຄຳເວົ້າໂຕນີ້ແດ່ແມ່ນຊັ້ນ ຫຼົງ ເວົ້າຄຳດຽວວ່າຫຼົງ. ເຮົາກະຂີ່ລົດຈັກນຳ ຄ້າຍໆຄືຂໍອ້ອນຂໍວອນອັນນັ້ນນີ້ ຊິຂີ່ລົດນຳນະ ໄປຊື້ປີ້ໃຫ້ດີໆນຳດີຄັກແດ່ ແທນທີ່ວ່າຊິໃສ່ໃຈແດ່ເນາະ ຜູ້ໂດຍສານເນາະ ເຂົາພັດລືມ. ເຫດຜົນທີ່ລືມນີ້ຄືໄລ່ຜູ້ໂດຍສານຫຼາຍ ຂຶ້ນລົດເຕັມນະຄືຂ້ອຍພໍ ຂຶ້ນລົດເຕັມນະຄືຂ້ອຍພໍແລ້ວນະ ຂ້ອຍບໍ່ໄດ້ສົນໃຈວ່າຈະຊິ VIP ເອົາໄວ້ສັງກະເລື່ອງຂອງເຈົ້າ. ຄືຂ້ອຍໄລ່ຜູ້ໂດຍສານແຫຼະ ຄືຈົບ. ຍັງບໍ່ພໍເທົ່ານັ້ນ ຮັບບໍ່ອັ້ນ ຜູ້ວ່າມີລົດວ່າງບໍ່ ເຂົາມີເບີໂທ ໂທໃສ່ ຮັບຢູ່ບ່ອນຫັ້ນ ຮັບບ່ອນນີ້ເດີ ອອກມາຮັບບ່ອນຫັ້ນ ຮັບ ຈອດຮັບຄົນຢູ່ແຖວໜອງຫອຍ ແຖວອີ່ຫຍັງເຕັມຢູ່. ຜູ້ທີ່ກຳລັງຊິຂຶ້ນກໍວ່າຄົນຫຼາຍໆ ບໍ່ຂຶ້ນດອກ ມັນແອອັດກັນຫຼາຍ ເຂົາບໍ່ໄປກໍມີ. ບາດນີ້ເຮົາຫັ້ນ ນຳໄປຮອດໜອງຫອຍເນາະ ເຮົາຫັ້ນຊິຂໍເງິນຄືນ ໄດ້ບໍ່ໄປດອກ ຜິດໃຈເດ້ພີ່ນ້ອງ. ອີ່ຫຼີເດ້ບ່າວລອນ ຜິດໃຈແລ້ວບໍ່ຢາກໄປ ບາດນີ້ຊິຂຶ້ນລົດຄັນໃໝ່ ບໍ່ເປັນຫຍັງ ສົ່ງເງິນຄືນ. ເຮົາຊື້ປີ້ປະມານ 400,000 ເນາະ 400,000 ສົ່ງຄືນ 350,000 ນີ້ແຫຼະ ປະມານນີ້ແຫຼະ 50,000 ຫຼືວ່າ 100,000 ພຸ້ນແຫຼະ ຊິສົ່ງແຕ່ 200,000 ປາຍ 300,000 ນີ້ແຫຼະພີ່ນ້ອງ. ອີກ 100,000 ຫຼືວ່າ 50,000 ບ່າວລອນກໍຈຳບໍ່ໄດ້ປານໃດເນາະ. ຊິສົ່ງຄືນ ເພາະວ່າເງິນຕົວນັ້ນຫັ້ນ ຫັກຄ່າຄິວຄ່າຫຍັງເຂົາໄປແລ້ວ ເຂົາຊິເກັບຂີ້ອອກຂີ້ເຫຍື້ອນັ້ນນີ້ ເຂົາກໍເວົ້າໄປດອກ ເຫດຜົນຂອງເຂົາຫັ້ນນະ. ເອົາ ບ່າວລອນວ່າເຈົ້າເຮັດຜິດພາດເນາະ ເຈົ້າເຮັດຜິດພາດ ເຈົ້າເປັນຜູ້ເຮັດຜິດພາດ ຂາດຕົກບົກຜ່ອງເອງເຈົ້າ ເປັນຫຍັງຈະຕ້ອງໃຫ້ຄົນອື່ນມາຮັບຜິດຊອບ? ຄັນຈິດໃຈບ່າວລອນນີ້ເດີ ເປັນແນວນີ້ເດີ ຫົວເດັດຕີນຂາດໂລດ. ຕົວຢ່າງເຮົາເປັນແອດລົດເນາະ ເປັນໂຊເຟີລົດກໍແລ້ວແຕ່ ຜູ້ຮັບເງິນນະ ສຳຄັນຂ້ອຍເນັ້ນໄປທີ່ແອດລົດເດີ ຜູ້ທີ່ວ່າຂາຍປີ້ກໍແມ່ນເດີ ແລະກໍຜູ້ແອດລົດເປັນຜູ້ເວົ້າ ເປັນຜູ້ເວົ້າ ເປັນຜູ້ບອກວ່າຊິຮັບເອົານັ້ນນີ້ຫັ້ນນະ ໂຊເຟີລົດບໍ່ໄດ້ເວົ້າ ແອດລົດເວົ້າ ແລ້ວກໍໂຊເຟີລົດກໍໄດ້ຍິນນຳກັນ ກໍຢູ່ໃນມວນດຽວກັນແຫຼະພີ່ນ້ອງເອີຍ. ບາດນີ້ກໍ ບ່າວລອນນີ້ ຄັນຂໍ້ຜິດພາດຢູ່ກັບບ່າວລອນ ບ່າວລອນຈົກເງິນໃຫ້ເລີຍ ເງິນສ່ວນໂຕ ບໍ່ເອົາເວົ້າເອົາຂໍ້ອ້າງມາດອກ ຂໍ້ຜິດພາດຂອງຕົວເອງ ຈົກເອົາໂລດ. ເງິນເດືອນເຮົາຫັ້ນ ຊິເທົ່າໃດກໍຢ່າ ມັນບໍ່ເບິດດອກ. ສົມມຸດເງິນເດືອນ 4-5 ລ້ານ ມັນກໍຊິບໍ່ເບິດດອກ ອັນເງິນ 50 ພັນ ແສນໜຶ່ງ ເຮົາຜິດພາດຫັ້ນນະ. ມັນບໍ່ໄດ້ກໍລະນີວ່າເຂົາຊິຂຶ້ນແຕ່ທຳອິດແລ້ວ ເຂົາຍົກເລີກຄືນ ເຂົາບໍ່ຂຶ້ນເດ້. ອັນນີ້ເຂົາບໍ່ທັນໄດ້ຊື້ປີ້ ອັນນີ້ເຂົາຊື້ປີ້ໄປແລ້ວ ເຂົາບໍ່ພໍໃຈຂີ່ ເຈົ້າບໍ່ຮັບເອົາເຂົາ ເຈົ້າວ່າມັນໄລຍະກິໂລ ເປັນ 10 ກິໂລ ຂີ່ລົດຈັກນຳ ລົດໃຫຍ່ ລົດມີ ຖ້າຂ້ອຍແດ່ ຖ້າຂ້ອຍແດ່ ໂທນຳ ວິ່ງເຕັ້ນຫາ ໂທນຳ ໂທນຳແຫຼະ ແຕວແຕວແຕວ ໂທນຳ ຊື້ປີ້ ວ່າຊິໄດ້ຂີ່ບ່ອນດີ VIP ຂີ່ລົດນຳ ເວົ້າຂໍໂທດນຳ ຄືຂໍທານ ຊິຂີ່ລົດຄືຂໍທານ ຕະພັດຕະພອຍ ໂອ້ຍ ແລ່ນຂີ່ລົດນຳ ທັງຄົນໃຈຮ້ອນ ແລະ ຄົນທີ່ວ່າຜິດໃຈ ເຂົາກໍບໍ່ໄດ້ຢາກຂີ່ໃດ໋ພີ່ນ້ອງ ຊິເປັນຄວາມຮູ້ສຶກດຽວກັນພີ່ນ້ອງ. ຂີ່ບໍ່ແຮງ ຄັນວ່າເວົ້າຫົວເດັດຕີນຂາດ ມາຮອດຄິວໂລດ ບໍ່ໃຫ້ກາຍບ່າຍໂມງໜຶ່ງ ບ່າຍໂມງໜຶ່ງອອກ ເຈົ້າມາຮອດຄິວນີ້ 15 ນາທີ ກ່ອນລົດອອກ 15 ນາທີເປັນຢ່າງຕ່ຳ ຕ້ອງບອກເຂົາແນວນັ້ນ ມາຄິວໂລດ ຊິໃກ້ຫຍັງກະຢ່າ ມາຄິວຂຶ້ນບ່ອນດຽວຈົບ. ເວັ້ນເສຍແຕ່ວ່າເຮົາໄປນຳທາງແລ້ວ ເຮົາຢາກເກັບຄົນໄປເລີຍ ກໍເລື່ອງຂອງເຮົາໂຕນັ້ນ. ອັນນີ້ມັນພໍກະເທີນ ຂອງເວົ້າວ່າຊິຮັບ ເຮົາກໍໄປຖ້າ ແຕ່ວ່າເຮົາຖ້າຢູ່ໃກ້ໆເນາະ ຂອງເປັນທາງຜ່ານຢູ່ແລ້ວ 4 ກິໂລໜຶ່ງ ຈາກບ່ອນຄິວລົດເນາະ ເຮົາກໍຢືນຖ້າ ບາດແລ້ວຮອດບ່ອນອັນນີ້ແລ້ວ ຂີ່ໄປເລີຍ. ຢ່າບອກແລ້ວວ່າຄົນເຮົາມັນກໍມີຫຼົງໄດ້ ມັນບໍ່ມີຫຼົງ ຖ້າໃສ່ໃຈ ເພາະວ່າອາຊີບເຮົາເຮັດຢູ່ຄູ່ມື້ ອັນເກົ່າ ວຽກອັນເກົ່າອັນເດີມ ຮ່າງເກົ່າກໍມີຈົດຢູ່ ມັນກໍເບິ່ງແຕ່ວ່າ ຄົນມີແລ້ວກວດເບິ່ງ ຄົນຂຶ້ນແລ້ວ ໃຜແດ່ຂຶ້ນ ໃຜແດ່ຂຶ້ນກໍເບິ່ງ ແຕ່ວ່າມັນບໍ່ເຫັນໃຜ ເຮົາກໍຕ້ອງໂທນຳ ບໍ່ເຫັນໃຜ ເຮົາກໍຕ້ອງຮູ້ແຫຼະວ່າບ່ອນນີ້ມັນຕ້ອງ ເຮົາກໍຄຳນຶງໄດ້ເດ້ ເຮົາກວດເບິ່ງ ເຮົາຕ້ອງຄຳນຶງໄດ້ວ່າ ໂອ້ ຄົນທີ່ເຮົາຈະໄປຮັບຫັ້ນ ມັນມີຄົນໜຶ່ງ ແລະ ເຮົາບອກເຂົາວ່າຮັບເຂົາຢູ່ຫັ້ນ ຫຼືເຮົາກໍຕ້ອງຖາມກັນ ເອົ້າ ຜູ້ນີ້ບໍ່ເຫັນນີ້ ມັນແມ່ນໃຜ ຊື່ຈັ່ງໃດ ເຂົາວ່າຈັ່ງໃດນີ້ ມັນກໍຕ້ອງຊິໄດ້ຖາມກັນ ອໍ ຜູ້ນັ້ນເຮົາວ່າຊິໄປຮັບ ເຮົາບອກລາວແລ້ວ ໃຫ້ລາວມາຖ້າຢູ່ແຄມທາງ ເຮົາຊິຂີ່ລົດໄປ ເຮົາຊິຜ່ານທາງເພິ່ນຢູ່ ແລ້ວເຮົາຊິຮັບເອົາເພິ່ນເລີຍ ເພິ່ນຊິຖ້າຢູ່ບ່ອນນັ້ນບ່ອນຫັ້ນ ແມ່ນແຕ່ວ່າ ເຮົາກໍຊິໄດ້ຄຳນຶງເຖິງຄືນ ເພາະວ່າເຮົາໄດ້ກວດກາເບິ່ງນີ້ ອັນນີ້ບໍ່ໄດ້ສົນໃຈ ຈັກແມ່ນເຮັດວຽກຈັ່ງໃດພີ່ນ້ອງ. ເຮົາກໍຢືນຖ້າ ເຮົາກໍບໍ່ຈື່ສີລົດປານໃດ ແຕ່ວ່ານ້ອງເຮົານັ້ນຈື່ສີລົດ ນີ້ແຫຼະ ສີລົດໂຕນີ້ແຫຼະ ລົດປ້າຍໂຕນີ້ແຫຼະ ຂ້ອຍຄຸ້ນໆຢູ່ ຢ້ານວ່າມີຫຼາຍຄັນ ບ່າວລອນກໍບໍ່ຈື່ຫັ້ນນະພີ່ນ້ອງ. ເຂົາຄືບໍ່ຮັບເອົາ ແມ່ນບໍ່ຫວາ ເຂົາວ່າຊິຮັບຢູ່ ເຂົາບໍ່ທັນອອກໄປຈັກ ມາເບິ່ງບ່າຍໂມງ ບ່າຍໂມງກວ່າໆໄປແລ້ວ 10 ປາຍ 20 ນາທີ ບ່າຍໂມງເຄິ່ງແລ້ວ ເອົ້າ ມັນບໍ່ແມ່ນແນວໃດນີ້ ຂີ່ລົດໄປຖາມຢູ່ຄິວ ຢູ່ຄິວວ່າ ລົດອອກແລ້ວເດ້ ອອກແຕ່ດົນແລ້ວ ເອົ້າ ຄືບໍ່ຮັບເອົາຂ້ອຍ ບອກວ່າເຂົາຊິຮັບເອົາຂ້ອຍ ຈັກແລ້ວ ເຂົາວ່າ ຫ້ວຍ ຂ້ອຍວ່າຊິເອົາເງິນຄືນແລ້ວ ຂ້ອຍບໍ່ໄປດອກຊັ້ນ ເຂົາວ່າໄປເອົານຳໂຊເຟີລົດພຸ້ນແຫຼະ ໄປເອົານຳແອດລົດພຸ້ນແຫຼະ ເງິນຢູ່ພຸ້ນ ເຂົາວ່າ ລົດມັນອອກແລ້ວເດ້ ບໍ່ມີດອກໃຫ້ເຈົ້າດອກຢູ່ນີ້ ເຂົາວ່າ. ຫ້ວຍ ຄົ້ນຄວ້າລີບດ່ວນ ຂ້ອຍວ່າໂທໃຫ້ຂ້ອຍດຽວນີ້ ບັດເບີໂທຢູ່ໃນບິນເຮົາໂທນະ ໂຕເຮົາໄລ່ບິນມານະ ເຮົາໂທກໍບໍ່ໄດ້ເດ້ ບໍ່ຮັບສາຍ ບໍ່ມີໃຜຮັບສາຍຊ້ຳ. ບາດແລ້ວໄປຮອດຄິວ ເຂົາຈັ່ງໂທໃຫ້ວ່າລົດຮອດໜອງຫອຍເດີ ເຈົ້າຂີ່ລົດໄປນຳເຂົາ. ຄວາມຮູ້ສຶກຂອງຜູ້ໂດຍສານຊິເຮັດຈັ່ງໃດ? ສົມມຸດວ່າ ທີ່ຢາກໄປວ່າ ສົມມຸດວ່າ ເຂົາບໍ່ຢາກໄປ ຂໍເງິນຄືນ ເຂົາກໍບໍ່ໃຫ້ເຕັມເດ້ ເຂົາກໍໃຫ້ຫຼຸດລົງ ເຂົາວ່າໃຫ້ຄ່າຄິວຄ່ານັ້ນ ຄັນຄິວກໍຢ່າເຈົ້ານະ. ຄືຈິດໃຈບ່າວລອນ ຄັນເປັນຜູ້ ເປັນແອດລົດ ຫຼືວ່າເປັນໂຊເຟີລົດ ຫຼືເປັນໃຜກໍແລ້ວແຕ່ທີ່ເຮັດງານ ເຮັດໜ້າທີ່ຕົວນັ້ນ ຈົກເງິນໃຫ້ເລີຍ. ຖືວ່າຊື້ຄວາມຜິດພາດຂອງເຮົາ ເຮົາເຮັດຜິດພາດໄປ ເຂົາບໍ່ພໍໃຈຂີ່ ຄົນໜຶ່ງນຳຄົນສອງຄົນດອກ ບໍ່ແມ່ນເບິດທຸກຄົນດອກ ເຮົາກໍບໍ່ໄຫວດອກ ຄັນມັນຫຼາຍຄົນ. ອັນນີ້ຄົນໜຶ່ງສອງຄົນ ທຸກຢ່າງມັນມີກໍລະນີແບບນີ້. ຄອຍຢ້ຳເຕືອນສະຕິວ່າເຮົາເຮັດຜິດພາດ ເຮົາບໍ່ໃສ່ໃຈລູກຄ້າ. ເຮົາຕ້ອງເຂົ້າໃຈວ່າລູກຄ້າຄືຫົວແກ້ວຫົວແຫວນ, ລູກຄ້າຄືພະເຈົ້າ, ເວົ້າງ່າຍໆຊະ ປຽບທຽບວ່າຊັ້ນ. ເຮົາຕ້ອງເອົາໃຈເຂົາ, ເຮົາຕ້ອງເຂົ້າໃຈເຂົາ, ມັນຕ້ອງຮັກສາຄ່ານິຍົມຂອງເຮົາ. ອັນນີ້ບໍ່ໄດ້ສົນໃຈອີ່ຫຍັງ, ມີແຕ່ທ່າຢາກໄດ້ຢ່າງດຽວ. ຄືຂ້ອຍບໍ່ໄດ້ສົນໃຈເຈົ້ານະ, ເພາະວ່າເຈົ້າບໍ່ທັນ, ເຈົ້າບໍ່ຂີ່, ເຈົ້າບໍ່ໄດ້ເຈົ້າ, ຂ້ອຍກໍເອົາຄົນອື່ນ, ບໍ່ໄດ້ອຶດຄົນ. ຊິວ່າປະມານນັ້ນ, ບໍ່ຊິຄິດແນວນັ້ນບໍ່? ຂ້ອຍວ່າ ບ່າວລອນວ່າ ຊິຄິດແນວນັ້ນບໍ່? ບ່າວລອນວ່າ ອັນນີ້ເປັນຕົວຢ່າງຊື່ໆເດີ, ຕົວຢ່າງທີ່ເຈີຈາກປະສົບການຈິງເນາະ ພີ່ນ້ອງເນາະ. ອັນນີ້ເວົ້າໃນມຸມມອງຂອງຜູ້ໂດຍສານເນາະ ພີ່ນ້ອງເນາະ, ເວົ້າໃນມຸມມອງຂອງຜູ້ໂດຍສານເນາະ. ບາດນີ້ ບາງຄົນເນາະ ຊື້ປີ້ອັນນ່າ VIP ເນາະ, ຄິດວ່າຊິໄດ້ນັ່ງບ່ອນດີບ່ອນຫຍັງ, ມີລູກມີເຕົ້າແດ່ເນາະ, ອຸ້ມລູກຢູ່, ບໍ່ມີບ່ອນນັ່ງຊ້ຳພີ່ນ້ອງ, ບໍ່ມີບ່ອນນັ່ງ ກໍໄປນັ່ງທາງກາງຫັ້ນແຫຼະ, ແອອັດຢັດຢຽດກັນຢູ່, ເຫງົານອນເຫງົາງົກເຫງົາງ່ວນ, ບາງຄົນກໍນັ່ງຫຼັບໂຫງຍໄປໃສ່ຕີນໃສ່ຂາເຂົາກໍມີ, ນອນວ່າກາຍຂາກາຍແຂ່ງກັນ, ຮັບເຂົາເລີຍ ອັດເຂົາເລີຍ. ມັນເປັນແນວນັ້ນພີ່ນ້ອງ, ບໍ່ໄດ້ຄຳນຶງເຖິງຄວາມປອດໄພ, ບໍ່ໄດ້ຄຳນຶງເຖິງວ່າມັນຊິພໍໝາກພໍຄວນຫັ້ນນະພີ່ນ້ອງ, ສົມໝາກສົມຄວນ ພໍລ່ຳພໍດີຫັ້ນນະ, ເປັນແນວນັ້ນ. ແລະນີ້ກໍຄືເຫດການທີ່ເກີດຂຶ້ນເນາະ ຢູ່ບໍລິຄຳໄຊ ທີ່ວ່າລົດປີ້ນເນາະພີ່ນ້ອງເນາະ, ບັນຍາກາດທີ່ວ່າລົດປີ້ນກໍຊິປະມານນີ້ເນາະພີ່ນ້ອງເນາະ, ກໍມີຄົນຕິດຢູ່ໃນຫັ້ນເນາະ, ທັງບາດເຈັບ ແລະ ຕຸຍຫຼາຍຄົນຢູ່ໃນລົດ. ນີ້ກຳລັງເກີດເຫດສົດໆໃໝ່ໆເນາະພີ່ນ້ອງເນາະ, ຕາຂີ້ໂຕນເຂົາເຈົ້າ. ໂອ້ຍ ຫົດຫູ່ໃຈແຮງພີ່ນ້ອງ, ເຫດການດັ່ງກ່າວນີ້ເນາະພີ່ນ້ອງເນາະ. ເຈົ້າເບິ່ງຄວາມຮຸນແຮງຂອງລົດເນາະ, ຈັກວ່າແລ່ນໄວແລ່ນຊ້າ ຫຼືວ່າແນວໃດເນາະ, ປີ້ນຈົນຫງາຍທ້ອງເນາະພີ່ນ້ອງເນາະ. ແລ້ວກໍຢູ່ທາງໃນຍັງມີຄົນຢູ່ ເພາະວ່າບໍ່ສາມາດປະເມີນໄດ້ເລີຍ. ບາດນີ້ບາງຄົນເວົ້າວ່າ ຂ້ອຍໄປເລື່ອນເຫັນຕິກຕັອກ ເອື້ອຍໜຶ່ງເວົ້າວ່າ ລາວອາດຊິແມ່ນເປັນເຈົ້າຂອງລົດ ຫຼືວ່າແລ່ນລົດໂດຍສານນີ້ແຫຼະ, ລາວເວົ້າວ່າ ລົດເມຂ້ອຍ ໃຜເວົ້າວ່າຮັບນ້ຳໜັກເກີນ ຂ້ອຍກໍຮັບສ່ຳນີ້ແຫຼະ ສ່ຳທີ່ນັ່ງມີແຫຼະ. ເພາະວ່າແຕ່ກີ້ມັນເປັນບ່ອນນັ່ງເນາະ, ບ່ອນນັ່ງອີງຜນັກຈັ່ງຊີ້ແຫຼະ, ແຕ່ວ່າມາເຮັດຕຽງນອນ, ເຫດຜົນຕຽງນອນ ລູກຄ້າສ່ວນຫຼາຍກໍມາຊື້ປີ້ ມາຊື້ປີ້ແລ້ວກໍມັກຊິຖາມວ່າ ລົດຕຽງນອນບໍ່? ຄັນລົດນັ່ງຂ້ອຍບໍ່ນັ່ງ, ຄັນລົດຕຽງນອນຂ້ອຍຊິຂີ່. ກໍເລີຍວ່າຕອບສະໜອງໃຫ້ຕາມລູກຄ້າທີ່ຕ້ອງການ, ກໍເຮັດຕຽງນອນ, ກໍໃຫ້ຫັກບໍ່ຫັກດອກ, ຂ້ອຍບໍ່ໄດ້ ບ່າວລອນບໍ່ໄດ້ໂຟກັສທີ່ວ່າຢ້ານມັນຫັກ, ມັນຕຽງນອນຕ້ອງເຮັດແໜ້ນໜາແຫຼະ, ເປັນເຫຼັກແຫຼະ, ມັນຕ້ອງແຂງແກ່ນເນາະ, ເຂົ້າໃຈໂຕນີ້. ຖືວ່າເຮັດບ່ອນນອນຫັ້ນໄດ້ 40 ບ່ອນນັ່ງບໍ ຕົວຢ່າງວ່າ 46 ບ່ອນນັ່ງບໍ ຕົວຢ່າງວ່າ ຫຼື 35 ບ່ອນນັ່ງບໍ ອັນນີ້ກໍແລ້ວແຕ່ເນາະ, ອັນນີ້ກໍແລ້ວແຕ່ຊິໄດ້ຈັກບ່ອນນັ່ງກໍແລ້ວແຕ່. ສົມມຸດວ່າ 40 ບ່ອນນັ່ງ ເຈົ້າກໍໃຫ້ 40 ຕຽງນອນເນາະ, ກາຍມັນໄດ້ 40 ຕຽງນອນກໍຮັບສ່ຳນັ້ນແຫຼະ, ຮັບສ່ຳ 40 ຕຽງນອນຫັ້ນແຫຼະ. ສ່ຳທີ່ມີຫັ້ນນະພີ່ນ້ອງ, 40 ຕຽງນອນນະ ເທົ່າທີ່ມີນະພີ່ນ້ອງ. ຄັນຮັບສ່ຳນັ້ນ ຄືຊິໄປຮັບເກີນ ຫຼືວ່າມັນບໍ່ໄດ້ກຳໄລບໍ? ຄ່າລຸຍຫ້ຽນນັ້ນນີ້ບໍ່ພໍຊິໄດ້ແຈ່ວບໍ ຫຼືວ່າຈັ່ງໃດ? ມັນໄດ້ໜ້ອຍບໍ? ຄັນໄດ້ໜ້ອຍ ເຮົາຊິດຳເນີນການຕໍ່ໄປໄດ້ບໍ? ຊິເຮັດໄປເພື່ອຫຍັງ? ມັນຕ້ອງໄດ້ ແຕ່ວ່າມັນໄດ້ບໍ່ຫຼາຍ, ມັນໄດ້ຢູ່ໃນລະດັບໜຶ່ງ. ກໍໄດ້ເດ້ ກໍດີເດ້ ກໍດີບໍ່ໄດ້ຫຍັງເລີຍ. ມັນແນ່ນອນວ່າເຮັດທຸລະກິດມັນກໍຕ້ອງໄດ້ກຳໄລຢູ່ແລ້ວ, ຕ່າງແຕ່ວ່າຊິໄດ້ຫຼາຍໄດ້ໜ້ອຍຫັ້ນນະພີ່ນ້ອງ. ເວັ້ນເສຍແຕ່ວ່າເຂົາເຕັມເນຍ, ສົມມຸດ 40 ບ່ອນນັ່ງນີ້ 40 ບ່ອນນອນນີ້ເນາະ, 40 ຕຽງ ມັນເຕັມແລ້ວ. ເຕັມແລ້ວ ຈະຊິຮັບໃຜໃນແຄມທາງ? ເຮົາຊິໄປລົງບ່ອນໄລຍະໃກ້ໆນະ, ຈາກບໍລິຄຳໄຊໄປລົງຄຳມ່ວນບໍ? ຈາກຄຳມ່ວນໄປລົງວຽງຈັນບໍ? ຫຼືວ່າຈາກປາກເຊໄປລົງສະຫວັນນະເຂດ? ຫຼືວ່າຈາກສາລະວັນໄປລົງສະຫວັນນະເຂດຈັ່ງຊີ້ນະ, ແບບໄລຍະໃກ້ໆຫັ້ນນະ, ບໍ່ໄກເທົ່າໃດນີ້ ເຮົາຮັບເຂົາຕາມແຄມທາງ, ເຮົາເອົາຂຶ້ນແລ້ວກໍແລ້ວໄປ. ກໍບໍ່ຫຼາຍຄົນປານໃດຫັ້ນນະ. ແລະມັນກໍບໍ່ໄດ້ໄປຍາດແຍ່ງອັນບ່ອນນອນທີ່ວ່າຄົນທີ່ມີຜູ້ໂດຍສານ VIP ທີ່ວ່າຂຶ້ນແລກກ່ອນໜ້ານັ້ນແລ້ວຫັ້ນນະ, ມັນບໍ່ໄດ້ໄປຍາດເຂົາ, ເຂົາກໍນອນໄດ້ປົກກະຕິ. ບໍ່ໄດ້ວ່າຮັບຫຼາຍຈົນເກີນໄປ, ເຮົາຮັບເກີນກວ່າຫັ້ນແດ່ໜ້ອຍໜຶ່ງກໍໄດ້ຫັ້ນນະ. ຕົວຢ່າງໃນມຸມມອງຂອງບ່າວລອນໃນນີ້ເນາະ, ອັນນີ້ມັນເກີນໄປ, ມັນຫຼາຍໂພດ. ບາດນີ້ຄືແອັດລົດກໍດີເນາະ ຫຼືວ່າໃນພາກສ່ວນຂອງເຈົ້າໜ້າທີ່ໃນລົດຫັ້ນແຫຼະ, ໃນລົດຫັ້ນແຫຼະ, ມັນຈະມີຜູ້ຂັບລົດເນາະ ປະມານສອງຄົນປ່ຽນກັນເນາະ ວ່າງ່າຍຊະ ແອັດລົດອີກປະມານໜຶ່ງຄົນ ສອງຄົນ ລວມທັງໝົດກໍປະມານສາມສີ່ຄົນແຫຼະ ຕາມບ່າວລອນສັງເກດບາງລົດຫັ້ນນະ. ແລ້ວມາເກັບປີ້ ມາຖາມໄຖ່ ມາເອົານ້ຳມາໃຫ້ບໍ່ຫຍັງບໍ່ ເວລາເຮົາຂີ່ລົດເມນະພີ່ນ້ອງ ເວລາເຮົາຂີ່ລົດເມ ບ່າວລອນສັງເກດເຫັນ ບາງເທື່ອກໍສູບຢາຈັ່ງຊີ້ຢູ່ ຄວັນຕວດໆຢູ່ ແລ້ວກໍມາເກັບປີ້ ມາເບິ່ງ ມາເກັບເງິນ ມາເກັບປີ້ ມາຖາມນັ້ນຖາມນີ້ນະ ສູບຢາຢູ່ກໍມີ. ເອົາ ເຮັດຈັ່ງຊັ້ນກໍເຮັດ ບາດນີ້ມັນກໍໝິ່ນໃນລົດໃນລາງ ຈັ່ງຫຍັງ ບໍ່ມີລະບົບລະບຽບ ບໍ່ມີຫຼັກການອີ່ສັງ ຢາກເຮັດຈັ່ງໃດກໍເຮັດນະພີ່ນ້ອງ. ຄິວກຸ້ມຄິວກວນ ຈັກແມ່ນໃຜສູບຢາກໍມີພີ່ນ້ອງ ມັນມົ້ວຊົ່ວໄປເບິດໃດພີ່ນ້ອງ ອົບເອົ້າ ຫາຍໃຈຈົນຊິບໍ່ຕິດພີ່ນ້ອງເອີຍ ຫັ້ນນະພີ່ນ້ອງເອີຍ. ຄົນເຂົາກໍຊື້ປີ້ ເຂົາກໍຢາກຂີ່ບ່ອນດີແດ່ ຢາກນັ່ງແບບສະບາຍແດ່ຫັ້ນນະພີ່ນ້ອງ ຕ້ອງເຂົ້າໃຈຜູ້ໂດຍສານນຳໄດ໋ພີ່ນ້ອງເອີຍ. ຝ່າຍຜູ້ຈັດການ ຝ່າຍຜູ້ທີ່ວ່າເຮັດທຸລະກິດຂົນສົ່ງ ຝ່າຍບໍລິສັດ ຝ່າຍໂຊເຟີ ກໍຢາກໄດ້ຄົນຫຼາຍຫັ້ນແຫຼະ ຢາກໄດ້ກຳໄລຫຼາຍ ຢາກໄດ້ເງິນຫຼາຍນີ້ແຫຼະ. ອັນນີ້ກໍເຂົ້າໃຈຢູ່ ແຕ່ມັນເກີນເຫດເກີນຜົນຫຼາຍ ມັນກໍບໍ່ຢາກຄັກໃດ໋ພີ່ນ້ອງເອີຍ. ຂາດຄຳນຶງເຖິງຄວາມປອດໄພນຳໃດ໋ພີ່ນ້ອງ. ມັນບໍ່ວ່າສະເພາະຄົນໃດ໋ ມັນຍັງມີສິ່ງມີຂອງຫັ້ນເດ ມັນໜັກເຂົ້າໄປອີກໃດ໋. ບາງຄົນກໍເຄື່ອງບັກຫຼາຍໆ ອັນນີ້ເຮົາຮັບເກີນ ຮັບເກີນ ບາດນີ້ໂຊເຟີນີ້ ດ້ວຍຄວາມປະໝາດ ດ້ວຍຄວາມເລິ່ງເລີ ດ້ວຍຄວາມຖືເບົາກໍແມ່ນ ລະບຽບຫຼັກການ ໃບຂັບຂີ່ມີ ຮຽນຮູ້ມາຄັກແນ່ ແຕ່ບໍ່ຄຳນຶງເຖິງຄວາມປອດໄພຂອງລູກຄ້າ. ຄືເວົ້າຫັ້ນແຫຼະ ເຮົາຊິໄປໃຫ້ຜູ້ໂດຍສານບົງການເຮົາ ມັນກໍບໍ່ເປັນຕິ. ບົງການວ່າ ເຈົ້າແລ່ນຊ້າເລີ ແລ່ນໄວເລີ ຂ້ອຍຟ້າວຈັ່ງຊີ້ ເຈົ້າຊິເອົາຂໍ້ເຫດຜົນນີ້ມາເວົ້າ ມັນບໍ່ຂຶ້ນ. ມັນຢູ່ໃນຄວາມຕັດສິນໃຈຂອງເຈົ້າ ໄວຫຼືຊ້າ ຂ້ອຍບໍ່ໄດ້ວ່າ ແຕ່ວ່າປອດໄພພຽງພໍບໍ່? ປອດໄພພຽງພໍບໍ່? ໃນປະລິມານຂັບຄວາມໄວຕ່ຳສຸດ ຫຼືວ່າໄວສຸດບໍ່ເກີນເທົ່າໃດຕໍ່ຊົ່ວໂມງ ຈຶ່ງຈະປອດໄພລົດເມ? ໃນສະຖານະການຝົນຕົກ ທາງປຽກມື່ນເດ ຂັບໃນລັກສະນະແບບໃດ? ເສັ້ນທາງດີບໍ່? ຂຶ້ນນູນຂຶ້ນຄ້ອຍຄົດງູບໍ່? ເຮົາຊິຂັບໃນລັກສະນະແບບໃດ ມັນຈັ່ງຊິເໝາະສົມ? ພໍໄປພໍມາຟ້າວຫຼາຍກໍບໍ່ດີ. ນຳມາຊຶ່ງຊັບສິນ ເສຍທັງຊັບສິນ ແລະກະຊີວິດຂອງຜູ້ໂດຍສານ ຫຼືເຮົາເອງ. ເຮົາຮັກສາຊີວິດຄົນເປັນເທົ່າໃດຄົນເນາະ ເປັນເທົ່າໃດສິບຄົນ ເພື່ອທີ່ໄປຮອດເປົ້າໝາຍຢ່າງປອດໄພ. ຖ້າເຮົາບໍ່ຄຳນຶງເຖິງໂຕນີ້ ບໍ່ມີຄວາມຮັບຜິດຊອບສູງນະພີ່ນ້ອງ ມັນກໍນຳມາເຖິງໂສກນາດຕະກຳໄດ໋ພີ່ນ້ອງ ຫຼືອຸບັດຕິເຫດທີ່ໜ້າສະເທືອນໃຈທີ່ສຸດເດ້ພີ່ນ້ອງເອີຍ ຄືເຫດການດັ່ງກ່າວນີ້ແຫຼະ ຄືລົດເມສາຍໃຕ້ນີ້ແຫຼະພີ່ນ້ອງ ປາກເຊ ວຽງຈັນບໍ ວຽງຈັນ ອັດຕະປື ອັດຕະປື ວຽງຈັນ ວຽງຈັນ ສາລະວັນ ສາລະວັນ ວຽງຈັນ ວ່າຈັ່ງຊີ້ ປາກເຊ ວຽງຈັນ ວຽງຈັນ ປາກເຊ ວ່າຈັ່ງຊີ້ ແນວນີ້ ຂັບລົດໄວ ຫຼາຍຜູ້ຫຼາຍຄົນກໍສ່ອງແສງມາວ່າ ລົດສາຍໃຕ້ນີ້ຂີ່ໄວແຮງ ແຖວອັນນ່າ ຄຳມ່ວນ ບໍລິຄຳໄຊ ສະຫວັນນະເຂດ ເຂົາກໍເວົ້າໄດ໋ພີ່ນ້ອງ ເຂົາສ່ອງແສງວ່າຂັບລົດໄວອີ່ຫຼີ ຕາມສັງເກດ ຂີ່ລົດໄວອີ່ຫຼີ ສວດສິວ ຫວາດສຽວ ເຂົາເວົ້າ. ອັນນີ້ຕ້ອງຄຳນຶງເຖິງຄວາມປອດໄພຄືນໄດ໋ ໂຕນີ້ໄດ໋ ເພື່ອຊິຮັກສາຊີວິດຜູ້ໂດຍສານໄດ໋ພີ່ນ້ອງໄດ໋. ກ່ອນອື່ນໝົດ ສຳຄັນໝົດນະ ແມ່ນຮັກສາຊີວິດຜູ້ໂດຍສານໄວ້ຢ່າງປອດໄພ ນີ້ກໍຖືວ່າສຸດຍອດໄດ໋ພີ່ນ້ອງ ສຸດຍອດ. ເລື່ອງກຳລົງກຳໄລມັນໄດ້ຢູ່ແລ້ວແຫຼະ ຄັນບໍ່ໄດ້ເຮົາແລ່ນຕໍ່ບໍ່ໄດ້ ຄັນບໍ່ໄດ້ເຮົາກໍຕ້ອງຢຸດ. ເຮົາເຮັດທຸລະກິດ ຄັນມັນບໍ່ໄດ້ ເຮົາຊິເຮັດໄປເພື່ອຫຍັງ? ມັນໄດ້ແທ້ ແຕ່ວ່າມັນອາດຊິໄດ້ໜ້ອຍບໍ່ ເຫຼືອໜ້ອຍ ບໍ່ໄດ້ຫຼາຍຫັ້ນນະພີ່ນ້ອງ. ອາດຊິມີລະກໍລະນີດັ່ງກ່າວນີ້ ອາດຊິບໍ່ໄດ້ເລີຍຫັ້ນ. ຄັນບໍ່ໄດ້ແນ່ ເຂົາບໍ່ເຮັດດອກ ບໍລິສັດບໍ່ເຮັດ. ບ່າວລອນຄິດວ່າເຂົາບໍ່ເຮັດດອກ ຜູ້ໂດຍສານ ອັນທຸລະກິດຂົນສົ່ງນີ້ນະ ຄົງຊິດຳເນີນກິດຈະການຕໍ່ໄປບໍ່ໄດ້ ແຕ່ວ່າມັນຕ້ອງໄດ້ ອາດຊິໄດ້ບໍ່ຫຼາຍຫັ້ນນະພີ່ນ້ອງ. ອັນນີ້ເຮົາຮັບຜູ້ໂດຍສານເກີນໄປຫຼາຍບໍ່ ຂັບລົດດ້ວຍຄວາມປະໝາດບໍ່ ຈັ່ງຊີ້ ຈຶ່ງເປັນເຫດເຮັດໃຫ້ ຜູ້ໂດຍສານ ຫຼືວ່າເສຍຊີວິດ ຫຼືວ່າເປັນເຫດເຮັດໃຫ້ເກີດອຸບັດຕິເຫດເນາະ ນຳມາຊຶ່ງການສູນເສຍທັງຊັບສິນຂອງຕົນເອງ ທັງຊີວິດຕົນເອງ ແລະ ຄົນອື່ນເດ້ພີ່ນ້ອງເອີຍ. ໂອ້ຍ ອັນຕະລາຍຫຼາຍເດ້ພີ່ນ້ອງ ອັນຕະລາຍຫຼາຍ. ອັນນີ້ຖືວ່າເປັນບົດຮຽນອັນຍິ່ງໃຫຍ່ແທ້ເດ້ພີ່ນ້ອງ. ເປັນບົດຮຽນອັນຍິ່ງໃຫຍ່ ຈົນວ່າລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການເດ້ພີ່ນ້ອງ ຢ່າງເປັນທາງການ ແລະ ເຖິງຄະນະການປົກຄອງນະຄອນຫຼວງວຽງຈັນ ບັນດາແຂວງໃນຂອບເຂດທົ່ວປະເທດໄດ້ທີ່ນັບຖື ເລື່ອງໃຫ້ແຕ່ງຕັ້ງໃຫ້ຄະນະສະເພາະກິດນີ້ ກວດກາຄຸນນະພາບຄັກແນ່ເນາະ ຄຸນນະພາບມາດຕະຖານເຕັກນິກຂອງລົດໄດ໋ພີ່ນ້ອງໄດ໋ ແລະ ຄຸນສົມບັດຂອງນັກຂັບຂີ່ລົດໂດຍສານ ທັງພາຍໃນ ແລະ ຕ່າງປະເທດໄດ໋. ໝາຍຄວາມວ່າຜູ້ຂັບຂີ່ທີ່ເປັນຄົນພາຍໃນ ແລະ ຕ່າງປະເທດນະ ທີ່ໃຊ້ທ້ອງຖະໜົນຢູ່ໃນ ສປປ ລາວນີ້ແຫຼະ ຖືວ່າໃຫ້ມີລະບຽບຫຼັກການທີ່ຖືກຕ້ອງຫັ້ນແຫຼະ. ເຖິງສະພາບເຕັກນິກລົດກະແມ່ນ ເຖິງຄົນຂັບຂີ່ຄຸນສົມບັດເປັນຈັ່ງໃດ ສູບຫວານກັນຊາບໍ່ ກິນເຫຼົ້າເມົາສຸລາບໍ່ ເມົາຢູ່ໄປຂັບລົດມັນເປັນບໍ່ພີ່ນ້ອງ? ຂັບລົດດ້ວຍຄວາມໄວ ເປັນຄົນໃຈຮ້ອນ ສວດສິວ ຜູ້ໃດເວົ້າບໍ່ໄດ້ ຈັ່ງຊັ້ນຈັ່ງຊີ້ ຄຶກຄະນອງເກີນເຫດນະພີ່ນ້ອງ ມັນບໍ່ໄດ້ ຝາກຊີວິດນຳຄົນນີ້ບໍ່ໄດ້ ຊິໄປຂັບຂີ່ຂັບບໍ່ໄດ້ດອກ ຕ້ອງ ເພາະວ່າມັນຫວາດສຽວ ມັນອາດຊິນຳຊີວິດຫຼາຍສິບຊີວິດນີ້ໄປຈົບລົງບ່ອນໃດບ່ອນໜຶ່ງໄດ້ພີ່ນ້ອງ. ຖືວ່າຄຸນສົມບັດຂອງນັກຂັບຂີ່ລົດໂດຍສານທັງພາຍໃນ ແລະ ພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດໃຫ້ສຳເລັດພາຍໃນ 2026 ນີ້ ເຂັ້ມຂວດ ເຂັ້ມຂ້ອນ ຫຼືວ່າເຂັ້ມງວດ ຫຼືວ່າຖືວ່າຈ້ອນໜ້າທີ່ວຽກງານໃຫ້ລີບເລັ່ງນະພີ່ນ້ອງ ລີບເລັ່ງໃຫ້ເຮັດໃຫ້ສຳເລັດພາຍໃນປີ 2026 ນີ້ເນາະ ເລື່ອງກວດກາເຕັກນິກສະພາບລົດ ຄຸນນະພາບຂອງເຕັກນິກຂອງລົດ ແລະ ຄຸນສົມບັດຂອງຜູ້ຂັບຂີ່ໂຕນີ້ເນາະ. ຫຼາຍຄົນກໍມີຫາງສຽງວ່າ ໂອ້ຍ ຫາກໍແຈ້ງເຕືອນ ແຈ້ງການອອກ ມັນຜ່ານມາຈັກເທົ່າໃດ ບົດຮຽນໂຕນີ້ ຈັກວ່າເທົ່າໃດແລ້ວ ຫາກໍຕື່ນຕູມບໍ ຫາກໍອັນນີ້ ມັນກໍດີກວ່າບໍ່ເຮັດເນາະພີ່ນ້ອງເນາະ. ເພິ່ນກໍລີບເລັ່ງເປັນຫ່ວງເປັນໃຍຫັ້ນແຫຼະເນາະ ຂັ້ນເທິງເພິ່ນກໍເປັນຫ່ວງເປັນໃຍເລື່ອງການຂັບຂີ່ລົດ ແຕ່ຈິງເພິ່ນກໍມີແຈ້ງການ ຫຼືວ່າລະບຽບຫຼັກການຢູ່ແລ້ວ ຕ່າງແຕ່ວ່າຜູ້ຂັບຂີ່ ຜູ້ໃຫ້ບໍລິການນີ້ ບໍລິສັດຕ່າງໆນີ້ ຍັງລະເລີງ ຍັງບໍ່ທັນເອົາໃຈໃສ່ພຽງພໍເນາະ ໃນການຮັກສາຊັບສົມບັດ ແລະ ຊັບສິນຊີວິດຂອງຜູ້ໂດຍສານ ຫຼືວ່າມີໜ້າທີ່ຮັບຜິດຊອບຢ່າງເຂັ້ມງວດເນາະ ຖືວ່າເອົາໃຈໃສ່ສູງ ມີສະຕິສູງໃນການຂັບຂີ່ເນາະ. ອັນນີ້ອາດຊິເປັນນຳສະພາບເຕັກນິກລົດແດ່ ບ່າວລອນຄິດວ່າເຫດການທີ່ເກີດອຸບັດຕິເຫດຢູ່ບໍລິຄຳໄຊເມື່ອວັນທີ 22 ເດືອນເມສາ 2026 ນີ້ ໃນເວລາ 4 ໂມງ 40 ນາທີນີ້ເນາະ ທີ່ຜ່ານມານີ້ເນາະ ອາດຊິເປັນນຳເຕັກນິກລົດແດ່ ເສັ້ນທາງປຽກມື່ນ ເນື່ອງຈາກສະພາບອາກາດແດ່ ແລະກະໂຕຫຼັກສຳຄັນ ແລະແມ່ນຢູ່ກັບໂຊເຟີລົດເນາະພີ່ນ້ອງ ໂຊເຟີລົດແດ່ ພາກສ່ວນທີ່ກ່ຽວຂ້ອງແຫຼະ ຂອງລົດນັ້ນແຫຼະ ບໍລິສັດ ຜູ້ປະກອບການຕ່າງໆ ຍັງຖືເບົາ ຍັງຖືເບົາ. ບາດນີ້ມັນເກີດເຫດຈັ່ງຊີ້ຂຶ້ນມານີ້ ຕຳໜິໃຜ? ເຮົາຄວນຕຳໜິເຮົາເອງເດ້ພີ່ນ້ອງ. ຈຸດຫຼັກສຳຄັນນີ້ແມ່ນຕຳໜິຕິຕຽນຕົນເອງ ເພື່ອປັບປຸງເດ້ພີ່ນ້ອງ ເພື່ອປັບປຸງ. ເພາະເຮົາທຸລະກິດ ເຮົາຫາເງິນຢູ່ໃນຜູ້ໂດຍສານ ຄັນເຮົາບໍ່ມີຜູ້ໂດຍສານນະ ທຸລະກິດເຮົາກໍໄປບໍ່ໄດ້. ລົດມັນຕ້ອງມີຄົນຂີ່ ຄັນບໍ່ມີຄົນຂີ່ມັນຊິໄປໄດ້ຈັ່ງໃດ? ມັນຊິໄປເພື່ອຫຍັງ? ຈອດຊື່ໆບໍ? ເຮົາບໍ່ມີຜູ້ໂດຍສານ ກໍເຮົາເອງເດ້ເປັນຜູ້ຂັບຂີ່. ບໍ່ມີຜູ້ໂດຍສານຈັກຄົນເລີຍ ຂີ່ໄປເຮົາເອງກໍຊິລົ້ມຊິທ້າວຄືກັນຫັ້ນແຫຼະ ເກີດອຸບັດຕິເຫດໄດ້ຄືກັນ. ເພາະສະນັ້ນແລ້ວ ມັນຕ້ອງເອົາໃຈໃສ່ ຈຸດຫຼັກສຳຄັນແມ່ນຄວາມປອດໄພຕ້ອງມາກ່ອນນະພີ່ນ້ອງ. ອັນນີ້ບ່າວລອນມາເວົ້າໃນມຸມຂອງຜູ້ໂດຍສານກໍແມ່ນ ເວົ້າໃນມຸມຂອງຜູ້ປະກອບການຕ່າງໆກໍແມ່ນ ຖືວ່າເປັນກາງໆເດີພີ່ນ້ອງເດີ ບໍ່ໄດ້ເຂົ້າຂ້າງໃຜເດີ. ບ່າວລອນເວົ້າໃນບົນພື້ນຖານຄວາມເປັນຈິງເນາະພີ່ນ້ອງເນາະ. ຫາກຊັ້ນເພິ່ນຊິມີບໍ່ວ່າວັດແທກຄວາມໄວ ມີກົດຈະລາຈອນອີ່ຫຍັງຕ່າງໆອອກມາເນາະ ມີການເສັງໃບຂັບຂີ່ ມີໃບຂັບຂີ່ຖືກຕ້ອງຕາມລະບຽບກົດໝາຍຫັ້ນນະພີ່ນ້ອງ. ເພິ່ນຊິມີບໍ່ໂຕນີ້ເນາະພີ່ນ້ອງ? ເອົາໃຈໃສ່ຕື່ມເນາະພີ່ນ້ອງເນາະ ຝາກໄວ້ເນາະພີ່ນ້ອງເນາະ ຝາກຄອມເມັນໄວ້ເດີພີ່ນ້ອງເດີ ສະແດງຄວາມຄິດເຫັນນຳກັນເນາະພີ່ນ້ອງເນາະ ກັບເຫດການດັ່ງກ່າວ. ຂໍກ່ອນອື່ນໝົດ ສຸດທ້າຍ ທ້າຍສຸດນີ້ເນາະ ບ່າວລອນຫັ້ນນະ ຂໍສະແດງຄວາມເສຍໃຈກັບເຫດການເນາະ ທີ່ວ່າມັນເກີດຂຶ້ນ ລົດມີປີ້ນນີ້ນະ ຢູ່ທີ່ ສປປ ລາວເຮົານີ້ເນາະ. ຂໍສະແດງຄວາມເສຍໃຈກັບຄອບຄົວທີ່ສູນເສຍເນາະ ຄົນທີ່ຮັກຂອງຕົນເອງເນາະ ຫຼືວ່າສະມາຊິກໃນຄອບຄົວຂອງຕົນເອງໄປເນາະ. ແລະກະຂໍສະແດງຄວາມເສຍໃຈກັບເຫດການທີ່ເກີດຂຶ້ນ ເຮັດໃຫ້ຄົນນີ້ບາດເຈັບ 35 ຄົນເນາະ. ຂໍສະແດງຄວາມເສຍໃຈກັບຜູ້ບາດເຈັບນຳ, ຂໍສະແດງຄວາມເສຍໃຈກັບຄອບຄົວທີ່ເສຍຊີວິດເນາະ ແລະກໍຂໍເປັນກຳລັງໃຈໃຫ້ທຸກພາກສ່ວນຫັ້ນແຫຼະເນາະ ໃຫ້ຜ່ານຜ່າອຸປະສັກນີ້ໄປໃຫ້ໄດ້ເນາະ ພີ່ນ້ອງເນາະ. ຖືວ່າເປັນບົດຮຽນອັນຍິ່ງໃຫຍ່ເນາະ. ຫວັງວ່າອັນເຫດການນີ້ຈະຢ້ຳເຕືອນ ຫຼືວ່າຢ້ຳເຕືອນ ຫຼືໃຫ້ຄະຕິເຕືອນຫຼາຍໆຄົນເນາະ ໃຫ້ມີຄວາມລະມັດລະວັງຕື່ມໃນການໄປການມາ ໃນການຂັບຂີ່ລົດຕາມທ້ອງຖະໜົນ ໃນການໃຫ້ບໍລິການຕ່າງໆເນາະ ພີ່ນ້ອງເນາະ ໃຫ້ມີສະຕິນຳກັນເນາະ ເພື່ອຄວາມປອດໄພຂອງເຮົາເອງ ແລະກໍຄົນອື່ນເນາະ ພີ່ນ້ອງເນາະ. ສຳລັບມື້ນີ້ ບ່າວລອນນີ້ຂໍກ່າວຄຳວ່າສະບາຍດີເນາະ ຂໍຕົວລາທຸກຄົນໄປກ່ອນເນາະ ເຈີກັນຄລິບໜ້າເດີພີ່ນ້ອງເດີ. ສະແດງຄວາມຄິດເຫັນທີ່ໃຕ້ຄອມເມັນເນາະ ມີຫຍັງມາພູດມາໂວຍກັນ ຫຼືວ່າສາ ເວົ້າຈາກັນໃນມຸມມອງ ຫຼືວ່າໃນລັກສະນະສຸພາບເນາະ ພີ່ນ້ອງເນາະ ໃນລັກສະນະສຸພາບ ຄອມເມັນໃນລັກສະນະສຸພາບ ຖືວ່າພູດຄຸຍແລກປ່ຽນປະສົບປະການຊີວິດນຳກັນເດີພີ່ນ້ອງເດີ ບໍ່ວ່າກັນເນາະ ພີ່ນ້ອງເນາະ. ໂອເຄ ສຳລັບມື້ນີ້ຂໍຈົບຄລິບເນາະ ພີ່ນ້ອງ.